ພິທີສະເຫຼີມສະຫຼອງໄດ້ຈັດຂຶ້ນໃນວັນທີ 7 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາງ ບຸນຄຳ ວໍລະຈິດ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ມີເອກອັກຄະລັດຖະທູດ, ທູດຕານຸທູດ, ຜູ້ຕາງໜ້າຈາກພາກລັດ, ພາກທຸລະກິດ, ອົງການຈັດຕັ້ງທາງສັງຄົມ ແລະ ບັນດາແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານ ມາກ ກາລາເຮີ ໄດ້ກ່າວວ່າ, ສະຫະພາບເອີຣົບຍັງຄົງມຸ່ງໝັ້ນທີ່ຈະໃຫ້ການສົ່ງເສີມສັນຕິພາບ, ລັດທິຫຼາຍຝ່າຍ ແລະ ລະບຽບການສາກົນທີ່ອີງໃສ່ກົດເກນຕ່າງໆ, ເຊິ່ງເປັນຄຸນຄ່າທີ່ພວກເຮົາມີຮ່ວມກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອາຊຽນ, ເຖິງແມ່ນວ່າໃນໂລກຈະມີຄວາມຊັບຊ້ອນ ແລະ ມີຂໍ້ຂັດແຍ່ງກັນຫຼາຍຂຶ້ນ, ພວກເຮົາຍັງເຊື່ອໃນຄວາມສາມັກຄີໃນຄວາມຫຼາກຫຼາຍ ແລະ ຍຶດໝັ້ນຢ່າງໜັກແໜ້ນໃນຄຸນຄ່າສາກົນທີ່ພວກເຮົາຮ່ວມກັນສ້າງໃນສະຫະປະຊາຊາດຕັ້ງແຕ່ປີ 1945 ແລະ ເມື່ອເບິ່ງໄປຂ້າງໜ້າ, ປີ 2025 ຍັງຈະເປັນປີຄົບຮອບ 50 ປີແຫ່ງສາຍພົວພັນການທູດລະຫວ່າງສະຫະພາບເອີຣົບ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະຫະພາບເອີຣົບຍັງຄົງໃຫ້ຄຳໝັ້ນສັນຍາຢ່າງເລິກເຊິ່ງທີ່ຈະສົ່ງເສີມການຮ່ວມມືທີ່ໝັ້ນຄົງນີ້ ແລະ ຄົ້ນຄວ້າໃນບັນດາຂົງເຂດການຮ່ວມມືໃໝ່ໆ ເພື່ອສົ່ງເສີມການພັດທະນາແບບຍືນຍົງຂອງປະເທດລາວ, ເຄົາລົບເຊິ່ງກັນແລະກັນ, ມີວິໄສທັດຮ່ວມກັນເພື່ອສັນຕິພາບ ແລະ ຄວາມຈະເລີນຮຸ່ງເຮືອງໃນອະນາຄົດ. ທ່ານຍັງກ່າວຕື່ມວ່າ, ພວກເຮົາຈະສືບຕໍ່ສ້າງຂົວຕໍ່ກັບບັນດາປະເທດທີ່ເອົາໃຈໃສ່ຕໍ່ກັບການຄ້າທີ່ເປັນທຳ ແລະ ອີງຕາມກົດລະບຽບທີ່ເປັນພື້ນຖານເພື່ອຄວາມຈະເລີນຮຸ່ງເຮືອງຮ່ວມກັນ, ໃນຂະນະທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃກ້ຈະຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ພວກເຮົາຈະເຮັດວຽກຮ່ວມກັບລັດຖະບານ ເພື່ອດຳເນີນແຜນຍຸດທະສາດໃນການຂ້າມຜ່ານອອກຈາກສະຖານະພາບປະເທດດ້ອຍພັດທະນາຢ່າງໂລ່ງລ່ຽນ ແລະ ຮັບປະກັນວ່າອີກ 3 ປີຂ້າງໜ້າ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະໄດ້ຮັບຜົນປະໂຫຍດຈາກຂໍ້ສະເໜີການຄ້າຝ່າຍດຽວຂອງພວກເຮົາ, ກໍຄືການສົ່ງອອກສິນຄ້າໄປຍັງສະຫະພາບເອີຣົບ ໂດຍບໍ່ຕ້ອງເສຍພາສີ, ບໍ່ມີໂຄຕາ, ພາຍໃຕ້ລະບົບສິດທິພິເສດທາງດ້ານອັດຕາພາສີສຳລັບທຸກສິນຄ້າ, ຍົກເວັ້ນອາວຸດສົງຄາມ ແລະ ສືບຕໍ່ຮ່ວມມືເພື່ອຮັບປະກັນວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະໄດ້ຮັບຜົນປະໂຫຍດຈາກການດຳເນີນງານທີ່ເອື້ອອຳນວຍຄວາມສະດວກໃຫ້ແກ່ປະເທດທີ່ພົ້ນຈາກສະຖານະພາບປະເທດດ້ອຍພັດທະນາ ພາຍຫຼັງປີ 2029. ເຖິງຢ່າງໃດກໍຕາມ, ສະຫະພາບເອີຣົບຍັງຈະສືບຕໍ່ເປັນຄູ່ຮ່ວມງານທີ່ໜ້າເຊື່ອຖື, ພ້ອມທີ່ຈະລົງທຶນໃນການພົວພັນຮ່ວມມື ທີ່ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດບົນພື້ນຖານຄວາມໄວ້ເນື້ອເຊື່ອໃຈ ແລະ ການເຄົາລົບເຊິ່ງກັນແລະກັນ.